ເຈົ້າມີເມຍຢູ່ນີ້. ເມຍຢູ່ບ້ານດຽວກັນ. ຢູ່ບ້ານດຽວກັນກັບເມຍປັດຈຸບັນນີ້. ແຕ່ບັດນີ້ເຈົ້າເລີກກັບເພິ່ນຜູ້ນັ້ນ. ເລີກກັບເພິ່ນຜູ້ນັ້ນ. ແລ້ວມາຄົບກັບຜູ້ນີ້ຈັກປີ? 5 ປີແລ້ວ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ຂອງບ່າວສີລາດໝູ່ສູ່ຜູ້ສູ່ຄົນເນາະ, ຊິເປັນ FC ຢູ່ຝັ່ງລາວ ຫຼືວ່າຝັ່ງໄທ ຫຼືວ່າຢູ່ຕ່າງປະເທດເນາະ, ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລາດເຊັ່ນເກົ່າເຊັ່ນເຄີຍທຸກຄົນເນາະ. ມາພົບພໍ້ກັບບ່າວສີລາດໃນມື້ນີ້ ກະຄືບ່າວສີລາດນີ້ກະໄດ້ໄປເຫັນຄລິບຄລິບໜຶ່ງທຸກຄົນເນາະ ທີ່ທາງຊ່ອງບ່າວລາວສະຕູດິໂອເພິ່ນຖ່າຍເຫັນລັກຕ່າງໄວຂອງສາວລາວເນາະທຸກຄົນເນາະ. ທັງຜົວນະອາຍຸ 65 ປີ ສ່ວນທາງເມຍນະອາຍຸ 16 ປີເນາະ. ເພິ່ນກະໄດ້ພົບລັກກັນ ວ່າລັກຕ່າງໄວແຫຼະທຸກຄົນເນາະ. ກະຢູ່ມານຳກັນກະປະມານ 4-5 ປີແຫຼະທຸກຄົນເນາະ. ແຕ່ເລື່ອງລາວຂອງເພິ່ນນັ້ນຈະເປັນແນວໃດເນາະທຸກຄົນເນາະ. ການໄປການມາວ່າກ່ອນທີ່ເພິ່ນຈະມາເປັນຜົວເປັນເມຍກັນນີ້ ເລື່ອງລາວມັນເປັນມາຈັ່ງໃດເນາະ. ດຽວເຮົາກໍຈະເຂົ້າໄປຕິດຕາມ ແລະ ຮັບຊົມກັບຄລິບນີ້ກັນເລີຍທຸກຄົນເນາະ. ໄປ ດຽວວ່າຈະພາໄປຮັບຊົມຄລິບນີ້ກັນເລີຍ. ພໍ່ຕູ້ກັບເມຍເພິ່ນແລ້ວເນາະ. ສະບາຍດີເດີຕູ້ເດີ. ໂດຍ ສະບາຍດີເນາະ. ເອົາ ກ່ອນອື່ນເນາະພີ່ນ້ອງ ຂໍຖາມຊື່ຕູ້ເພິ່ນກ່ອນເນາະ. ຕູ້ຊື່ຈັ່ງໃດເນາະ? ຊື່ນ້ອຍພັດທະນາ. ພໍ່ຕູ້ນ້ອຍພັດທະນາ. ເຈົ້າ. ຈັກປີແລ້ວພໍ່ຕູ້? ອາຍຸ 65 ປີ. 65 ປາ ສ່ຳກັນກັບພໍ່ເຮົາເລີຍພີ່ນ້ອງເນາະ. ອັນນີ້ແມ່ນເມຍເຈົ້າບໍ່ຕູ້? ແມ່ນ. ຊື່ຫຍັງອັນນີ້? ເຈົ້າຊື່ຫຍັງ? ຊື່ອ້ອຍ. ສາວອ້ອຍ. ແມ່ນ. ຈັກປີແຫຼະ? 16 ປີນີ້. 16 ປີນີ້. ຫ້ອຍ ອາຍຸຫ່າງກັນຫຼາຍເດ້ນີ້ເນາະຕູ້. ກໍບໍ່ວ່າແຫຼະ. ໄປພໍ້ກັນແບບໃດແລກໆນີ້ຕູ້? ພໍ້ຢູ່ນີ້ແຫຼະ ຢູ່ບ້ານນີ້ແຫຼະ. ຢູ່ບ້ານນີ້. ພໍ້ຢູ່ບ້ານ. ເມື່ອກ່ອນເຈົ້າມີຄອບຄົວຢູ່ນີ້ບໍ່ ຫຼືແນວໃດ? ຄອບຄົວຢູ່ນີ້ ນີ້ເດ້ ເຮືອນຫຼັງນີ້. ເອົາຜູ້ນີ້ໄດ້ລູກໜຶ່ງ ລູກສາວແລ້ວເພິ່ນມາ. ເອົ້າ ເຈົ້າມີເມຍຢູ່ນີ້. ເມຍຢູ່ບ້ານດຽວກັນ. ຢູ່ບ້ານດຽວກັນກັບເມຍປັດຈຸບັນນີ້. ແຕ່ບັດນີ້ເຈົ້າເລີກກັບເພິ່ນຜູ້ນັ້ນ. ເລີກກັບເພິ່ນຜູ້ນັ້ນ. ແລ້ວມາຄົບກັບຜູ້ນີ້ຈັກປີ? 5 ປີແລ້ວ. 5 ປີແລ້ວ. ປີເນາະ 5 ປີ 5 ປີແລ້ວ. ໂອ້ ກໍຄືເມຍເກົ່າໄດ້ລູກນຳຜູ້ໜຶ່ງ. ຜູ້ຍິງບໍ່? ຜູ້ຍິງ. ອໍ ສະແດງວ່າຢູ່ໃກ້ໆກັນຕົວະນີ້. ຢູ່ໃກ້ໆກັນແຫຼະ. ໂອ້ ພີ່ນ້ອງເອີຍເນາະ ກໍຄືຖ້າລາວມານີ້ກໍເຫັນລາວເນາະ. ເຫັນລາວ ເຂົາກໍທັກທາຍກັນ ເຂົາກໍບໍ່ວ່າຫຍັງ. ກໍຄືອັນເມຍເກົ່ານີ້ຈັກປີແລ້ວ? ເມຍເກົ່າເຈົ້າອາຍຸ ເທົ່າໃດແມ່ເຖົ້າ? ປະມານ 20 20 ນີ້. ຕອນເຈົ້າ ຈົນເຮົາກໍ 15 ປີ. ໂອ້ ກໍຄື 2018 ແມ່ເຖົ້າເກົ່າຢູ່ຕະຫຼາດໃດພີ່ນ້ອງ ແມ່ເຖົ້າເກົ່າແລ້ວເນາະ ຕອນນີ້ເນາະ. 15 ປີເນາະ ຕອນເຈົ້າເອົາເພິ່ນແລກໆນະ. 15 ປີ. ແລ້ວກໍເລີຍເລີກລາກັນ. ເລີກລາກັນ. ແລ້ວເຈົ້າຄືຍັງໄດ້ຢູ່ໃນໝູ່ບ້ານນີ້ຊະຕຸ? ກໍຢູ່ນີ້ແຫຼະ ບ່ອນມັນ ເພາະວ່າມັນໄດ້ ເພາະວ່າຢູ່ທະຫານມັນກໍອອກແລ້ວ ຢູ່ບ້ານນີ້ຜູ້ໃດກໍຢາກໃຫ້ຢູ່ຫັ້ນນະ. ຢູ່ໄດ້ ເຂົາບໍ່ໃຫ້ໄປໃສ. ກໍຄືເຈົ້ານີ້ເປັນທະຫານເກົ່າ. ທະຫານເກົ່າ ເຂົ້າບຳນານ. ອອກແລ້ວເນາະ. ອອກແລ້ວ ອອກທະຫານແລ້ວ ເຂົ້າບຳນານ. ໂດຍໆ ຢູ່ໝູ່ບ້ານນີ້ ບໍ່ໄປໃສກໍໄດ້ ເພາະວ່າຢູ່ນຳໃຜກໍໄດ້ ເຂົາຮັບເອົາ. ໂດຍ ກໍຄື ໂດຍ ກໍຄືຕູ້ນີ້ເປັນຄົນບ້ານໃດ? ເປັນຄົນບ້ານຫີນລາດ. ບ້ານຫີນລາດ. ບ້ານຫີນລາດ. ເມືອງ ເມືອງເລົ່າງາມ. ເມືອງເລົ່າງາມ ແຂວງ ສາລະວັນ. ໂອ້ ເປັນຄົນແຂວງສາລະວັນພຸ້ນເນາະ. ແມ່ນ. ອໍ ເພິ່ນມາເປັນທະຫານນີ້ ຄືແລກໆນີ້ເພິ່ນຢູ່ແຖວເຊໂນບໍ່ຕຸ? ເຈົ້າ. ຕອນແລກໆ ອີ່ຫຼີຢູ່ຊຳເໜືອ. ຢູ່ຊຳເໜືອ. ແລ້ວກໍຍ້າຍໄປ ຍ້າຍໄປຮຽນນາຍທະຫານຢູ່ບ້ານແປນ ຈົບນາຍທະຫານບ້ານແປນ ຈັ່ງໄດ້ມາບັນຊາຢູ່ເຊໂນ. ໂອ້ ຈົບຢູ່ຫັ້ນບໍ່ເຈົ້າ? ຈົບຢູ່ບ້ານແປນ. ທີ່ມັນມີແຕ່ນາຍ ອັນນ່າ ໂຮງຮຽນນາຍທະຫານປະສານເຫຼົ່າ ຊັ້ນກາງຊັ້ນສູງເດ ຣັດເຊຍເດ ເປັນຊ່ຽວຊານ. ສົ່ງໄປຮຽນຢູ່ຫັ້ນ. ໂດຍ. ໂອ້ ພີ່ນ້ອງເອີຍເນາະ ບໍ່ໜ້າເຊື່ອເລີຍວ່າເພິ່ນຊິໄດ້ມີເມຍເດັກ ພີ່ນ້ອງເອີຍເນາະ. ພໍ່ຕູ້ເພິ່ນນີ້ ຈີບກັນດົນບໍ່ຕຸກັບລາວ? ຈີບແບບໃດ? ບໍ່ໄດ້ດົນ. ກັບເມຍປັດຈຸບັນ. ໄປກັນກໍຫຍອກໃຍກັນທຳມະດານີ້ແຫຼະ. ບໍ່? ຫຍອກກັນທຳມະດາ ມັນຫາກ ເວລາມັນເປັນອີ່ຫຼີກໍບໍ່ຮູ້ ກໍບໍ່ໄດ້ຈີບເພາະພິລຶກເພິກໜ້າດອກ. ໂດຍ ໂດຍ. ມີແຕ່ຫຍອກກັນ. ບໍ່. ຂ້ອຍຊິເອົາເຈົ້າເດ້ ເຈົ້າຊິເອົາຂ້ອຍເດ້ ຂ້ອຍມັກເຈົ້າ ເຈົ້າມັກຂ້ອຍ ວ່ານຳກັນແນວນັ້ນຊື່ໆນະ. ແລະສາວອ້ອຍວ່າຈັ່ງໃດບັດນີ້? ພໍ່ຕູ້ວ່າຊິເອົາເປັນເມຍດີນັ້ນນະ ເຈົ້າກໍບໍ່ໄດ້ວ່າຫຍັງບໍ່? ບໍ່ ບໍ່ໄດ້ວ່າຫຍັງ. ລາວມັກຂ້ອຍ ຂ້ອຍກໍມັກລາວຄື. ແມ່ນບໍ່? ງ່າຍເນາະ. ບໍ່ແມ່ນເຈົ້າໃສ່ຄາລົມລາວຫຼາຍບໍ່ຈັກ? ກໍບໍ່ໄດ້ສູ້ລົມກັນເດ້. ບໍ່ໄດ້ ລາວບໍ່ໄດ້ຄ່ອຍສູ້ລົມກັບເຈົ້າ. ເມຍເກົ່າຜູ້ນີ້ຄືກັນ ກໍບໍ່ໄດ້ສູ້ລົມກັນ. ຮອດຍາມແຕ່ງແລ້ວແຕ່ງໂລດ. ເຂົາເຫັນດີເຫັນພ້ອມໂລດ. ມາກໍການຈັດຕັ້ງຖາມກັນແມ່ ໃຜໃຫ້ເອົາ ຜູ້ນັ້ນໃຫ້ເອົາ ຜູ້ນີ້ໃຫ້ເອົາບໍ່ ເຂົາກໍຕອບແລ້ວ ຂ້ອຍມັກ ເຈົ້າມັກ. ເທົ່ານັ້ນ. ແຕ່ງກັນລຽບຮ້ອຍ. ແຕ່ງແລ້ວ. ຄ່າດອງຫຼາຍບໍ່ຕູ້? ຄ່າດອງເທົ່າໃດ? 20 ລ້ານ. 20 ລ້ານ. ຄ່າດອງ 20 ລ້ານ. ຈ່າຍເທົ່າໃດ? ບໍ່ໄດ້ຈ່າຍ. ຈ່າຍສົດເລີຍ 20 ລ້ານ. ຈ່າຍສົດ 20 ລ້ານເລີຍບໍ່ຕູ້? ເອີ ແມ່ນແຫຼະ ແມ່ນໆ. ແມ່ນຫຍັງກໍບໍ່ໄດ້ມີ ອັນຄືແບບຈົບໃນ 20 ລ້ານນະບໍ່? ແມ່ນ ຫຍັງກໍຢູ່ໃນ 20 ລ້ານ. ອໍ ແບບວ່າເປັນງົວເປັນຫຍັງກໍບໍ່ໄດ້ມີເນາະ. ເຂົາກໍບໍ່ເຂົ້າໃຈແບບນັ້ນ ເຂົາວ່າແບບນັ້ນ. ອໍ ໂອ້ ກໍດີແຫຼະ ບໍ່ໄດ້ ມັນບໍ່ໄດ້ມີອີ່ຫຍັງແຊກຊ້ອນນະເດ້. ສົມມຸດວ່າ 20 ລ້ານນີ້ກໍຄືແບບຈົບ ຈົບເລີຍພີ່ນ້ອງເນາະ ມັນກໍບໍ່ໄດ້ມີວ່າເປັນງົວເປັນໄກ່ເປັນເປັດເປັນອັນອີ່ຫຍັງຫັ້ນນະພີ່ນ້ອງເອີຍເນາະ. ກໍຄືແບບ 20 ລ້ານກໍຄືແບບເຮົາມີເງິນແລ້ວເຮົາຈ່າຍເພິ່ນເລີຍເນາະ. ສົມມຸດວ່າຕູ້ລາວບໍ່ມີເງິນເດ້ຊະ ເຮັດແນວໃດ ຜ່ອນບໍ່ໄດ້ບໍ່? ບໍ່ໄດ້. ເອົ້າ ກໍບໍ່ໄດ້ຢູ່ນຳກັນແລ້ວຊະ. ເອີ. ເນາະ. ໂອ້ ຄືແບບຈ່າຍຈວດເລີຍໃນມື້ນັ້ນເລີຍບໍ່ຕູ້? ຈ່າຍເລີຍ. ໂດຍ ພີ່ນ້ອງເນາະ. ຍັງບໍ່ໄດ້ມີລູກມີຫຍັງຕິຕອນນີ້? ຍັງ. ຢາກໄດ້ຢູ່ບໍ່? ຢາກໄດ້ ແຕ່ຍັງບໍ່ມີ. ເອີ ພໍ່ຕູ້ຈະວ່າເບິດແລ້ວບໍ່ຈັກ. ກໍຈັ່ງວ່າຍັງພໍໄດ້ຢູ່ ບໍ່ເບິດ ບໍ່ເບິດດອກເລື່ອງມັນ. ຜູ້ຊາຍ 65 ປີນີ້ກໍ ບາງຄົນກໍໜ້າຊິເນາະພີ່ນ້ອງ ແຕ່ວ່າຕູ້ນີ້ໄດ້ ຕູ້ ໄດ້. ເຈົ້າກະວ່າເຈົ້າຊິມີລູກຢູ່ບໍ່ຊະ? ກະວ່າມີ. ເອີ ຈັກປີແລ້ວກໍເຈົ້າຢູ່ກັບລາວ? ພະຍາຍາມ ປະມານ 2 ປີ. 2 ປີເນາະ. ບໍ່ໄດ້ໃຫ້ເມຍກິນຍຸງກິນຢາລາວຫວາ? ບໍ່. ເອີ ຍັງບໍ່ຮູ້ນຳເຂົາ ບາງເທື່ອເຂົາລັກ. ບໍ່ ເຈົ້າລັກກິນຢາບໍ່ຈັກ? ບໍ່ ບໍ່ເຄີຍກິນຢາ ຕັ້ງແຕ່ເອົາກັນບໍ່ເຄີຍກິນ. ເອີ ແຕ່ວ່າບໍ່ໄດ້ເນາະ. ແມ່ນ ເພາະວ່າກະໂຕຂ້ອຍແບບເປັນພະຍາດເລີຍ. ເປັນພະຍາດຄືກັນ ກ່ຽວກັບມົດລູກນີ້ບໍ່? ໂດຍ. ອໍ ລາວເລີກຕົວແລ້ວເດ້ ເມຍເກົ່າເຈົ້ານີ້ກໍຄືກັນບໍ່? ຄືກັນ ເປັນຄືກັນ. ຈັກປີເຈົ້າຈັ່ງໄດ້ລູກນຳລາວຊະຕູ້? ໂອ້ຍ ບໍ່ແມ່ນຮອດ 3 ປີບໍ່ 2-3 ປີ. ແຕ່ວ່າເມຍເຈົ້າບໍ່ໄດ້ກິນຫຍັງເລີຍບໍ່? ບໍ່. ເອີ ກໍບໍ່ໄດ້ຢາກ. ບັດນີ້ພັດໄດ້ລູກເນາະ ໄດ້ລູກຜູ້ຍິງຜູ້ໜຶ່ງເນາະ. ພວກກໍພວກນັ້ນກິນຢາແມ່ເພິ່ນ. ກິນຢາອັນແມ່ເມຍເກົ່າເຈົ້ານີ້. ເອີ ອໍ ຢາກ່ຽວອັນດີກັບມົດລູກຫັ້ນແຫຼະເນາະ ຮາກໄມ້ຫັ້ນແຫຼະເນາະຕູ້ເນາະ. ຮາກໄມ້. ຢາຫຼວງຢາຂຸນເມືອງ. ບໍ່ໄດ້ພາໄປກວດສຸຂະພາບບໍ່? ກໍລາວໄປ ເຮົາບໍ່ໄດ້ໄປນຳ ແຕ່ລາວໄປ. ເພື່ອວ່າຢ້ານເປັນນຳຜູ້ຊາຍຜູ້ຍິງຫັ້ນນະ ພີ່ນ້ອງເອີຍເນາະ. ບາງທີຜູ້ຊາຍບໍ່ແຂງແຮງກໍບໍ່ໄດ້ເດ້ ລູກກໍໄດ້ ແຕ່ວ່າບໍ່ຕູ້ ກໍຊິແມ່ນ ແມ່ນ. ແຕ່ວ່າໄປຫາໝໍ ໝໍວ່າແນວໃດຊະ ອັນນ້ອງອ້ອຍ? ຈັ່ງແຫຼະ ຂ້ອຍກໍບໍ່ຮູ້ຄືກັນ ມີແຕ່ເຂົາວ່າກັນ ເຈົ້າປົວທັນກໍໄດ້ເລີຍ ເຈົ້າປົວບໍ່ທັນ ເຈົ້າເປັນໝັນ. ວ່າກໍປົວແລ້ວເດ້ ທັນຢູ່. ແຕ່ວ່າຊິ ຕູ້ວ່າຊິບໍ່ໄດ້ລູກເລີຍບໍ່ຈັກເນາະ. ບໍ່ໄດ້ກໍຫາຊື້ ຫາຊື້ເອົາເນາະ ຫາຊື້ເອົາ. ຫາກຫຼາຍຢູ່ ອັນ ໄດ້ ຫາກຫຼາຍຢູ່ ຄົນເຂດນີ້ເພິ່ນໄດ້ລູກຫຼາຍ ບາງຄົນເພິ່ນລ້ຽງບໍ່ໄຫວ ເພິ່ນກໍ ຄືກັບມັນຢູ່ໂຮງໝໍນະ ໂຮງໝໍໂລດ. ແຕ່ເຈົ້ານີ້ຢາກໄດ້ລູກ ຢາກມີລູກກັບລາວ. ຢາກມີແຫຼະ ເອົາຜົວເມຍກໍຕ້ອງຊິຫຼາຍກວ່າຜູ້ໜຶ່ງສອງຄົນ. ກໍຄືເຈົ້ານີ້ເຄີຍມີຄອບຄົວຈັກຄົນລະຕູ້ ທີ່ວ່າແຕ່ງ? ຜູ້ນີ້ຜູ້ທີສາມ. ອໍ ຜູ້ນີ້ຜູ້ທີສາມ. ຢູ່ເຊໂນແຫຼະ ຜູ້ທຳອິດ. ມີລູກບໍ່? ລູກສາມຄົນ. ຕອນນີ້ໃດ໋? ຕອນຢູ່ເຊໂນ ຕອນນີ້. ໃຫຍ່ໝົດແລ້ວເນາະ? ໃຫຍ່ແລ້ວ 20 ປາຍໝົດແລ້ວ. ອັນຜູ້ນັ້ນນະ ກໍຄືເລີກກັນອີກບໍ່ນະ? ເລີກ ເລີກກັນອີກ. ຂອງເຮົາເອົາມາກໍອາຍຸ 130 ປາຍຕອນນີ້. ອາຍຸລູກກໍ 20 ປາຍແລ້ວ. ໂອ້ ດົນແລ້ວ ດົນແລ້ວເນາະ. ເອົາຜົວແລ້ວຜູ້ນັ້ນ ພາກັນໄປໄທ ໄປຜົວຫາເງິນ. ເນາະ ພີ່ນ້ອງເອີຍເນາະ ເຮັດຈັ່ງໃດ ຄັນວ່າຊິໄດ້ກໍໄດ້ເນາະຕູ້ເນາະ. ຢາກໄດ້ລູກເດ້ ລາວກໍໄດ້ ເມຍແຄ່ອາຍຸ 16 ປີ ພີ່ນ້ອງ ປີນີ້ 16 ປີເຕັມວ່າຊັ້ນເນາະ. ມີພີ່ນ້ອງຈັກຄົນຊັ້ນ ອັນນ້ອງອ້ອຍເຈົ້າ? ອັນຜູ້ຊາຍສີ່ຄົນ ຜູ້ຍິງຂ້ອຍມີແຕ່ເອື້ອຍຂ້ອຍກັບຂ້ອຍ. ເອື້ອຍກົກ ແລ້ວກໍຂ້ອຍ. ເຈົ້າຄົນສຸດທ້າຍບໍ່? ແມ່ນ ຄົນ ມີນ້ອງອີກ ມີນ້ອງອີກເນາະ ມີນ້ອງສອງຄົນ. ຜູ້ທີສາມ ຜູ້ທີສາມ. ແຕ່ກີ້ແຕ່ກ່ອນເຈົ້າຢູ່ເຮືອນນຳແມ່ເຖົ້າບໍ່? ຢູ່ ພໍ່ເຖົ້າ ຢູ່ນຳເພິ່ນ. ອໍ ເຈົ້າຫາກໍອອກຫວ່າງບໍ່ດົນນີ້ບໍ່ ສາຍຕູ້? ອັນນ່າເຮືອນເຈົ້ານີ້ ເອີ ເຈົ້າປຸກຫວ່າງບໍ່ດົນນີ້ບໍ່? ຈັກເດືອນ ບໍ່ຮອດເດືອນເນາະ ບໍ່ຮອດເດືອນໜຶ່ງ ບໍ່ຮອດເດືອນ. ຍັງບໍ່ຮອດເດືອນເນາະ ໝົດເລີຍ ເບິ່ງບໍ່ທັນແລ້ວ. ອໍ ຍັງປ່ອງອອກປ່ອງອຽມກໍຍັງອັນນັ້ນຢູ່ພີ່ນ້ອງເນາະ ຍັງບໍ່ໄດ້ມີ ຍັງບໍ່ໄດ້ມີອີ່ຫຍັງເລີຍພີ່ນ້ອງ ທວນກໍຍັງບໍ່ໄດ້ປິດເນາະ. ເອີ ຝົນຕົກ ໃນຫ້ອງໃຫ້ລາວ ຍາມຝົນຢູ່ບໍ່ໄດ້ແລ້ວ ຝົນຕົກນີ້ຢ້ານແບບມັນສາດເຂົ້າມາໃນຕູ້ເອີຍເນາະ ມັນລົມ ມີລົມແຄ່ນັ້ນ. ໂອ້ ໜຶ່ງດຽວໃນໝູ່ບ້ານໄດ໋ນີ້ ໄດ້ເມຍເດັກນີ້ເນາະ ເຈົ້າເນາະ ອາຍຸຫຼາຍກວ່າໝູ່ໄດ໋ເນາະ. ແບບວ່າມັກລາວແບບໃດນີ້ເນາະ ທາງຕູ້ນ້ອຍນີ້? ຖາມຂ້ອຍບໍ່? ບໍ່ ມັກເມຍເຈົ້ານີ້ ເອີຍ ບໍ່ ເມຍ ຖາມເມຍເຈົ້ານີ້ນາ ມັກລາວແບບໃດວະ? ລາວເປັນຄົນຂະຫຍັນບໍ່ ຫຼືວ່າຈັ່ງໃດ? ທາງພໍ່ຕູ້ນີ້ນາ ຈັ່ງມັກລາວ ກໍຄືແບບເຈົ້າຄືອັນ ບໍ່ໄປຫາເອົາໄວລຸ້ນສ່ຳກັນຫັ້ນນາ ອາຍຸປະມານ 20 30 ປີແບບນີ້ນາ. ຢາກໄດ້ຢູ່ແບບ ຄືວ່າເຮັດເຮົາຄົນລະລຸ້ນນະ ແບບເຮັດແຕ່ວຽກຜູ້ດຽວ ຜົວບໍ່ໄດ້ເຮັດນຳ ນີ້ວ່າ ຄືວ່າຄິດໃນໃຈວ່າ ເອົາຄົນເຖົ້ານີ້ສະບາຍ ໄປໃສກໍໄປນຳກັນ. ອໍ ຄືຜູ້ເຖົ້ານີ້ບໍ່ວ່າອັນວຽກຫຍັງກໍເຮັດເນາະ. ແມ່ນ ຊິເຮັດຊ່ອຍກັນແບບນີ້ນະເນາະ. ແມ່ນ ຄັນວ່າເອົາໄວລຸ້ນຄືກັນ ບາງທີກໍນອນຢູ່ ເຂົາບໍ່ເຮັດ ແຕ່ວ່າເມຍເຮັດແບບນີ້ເນາະ. ເຂົາວ່າ ເວົ້າງ່າຍໆວ່າທຸກວຽກ ໄວລຸ້ນ. ໂດຍ ເອົາກັບໄວລຸ້ນນີ້ທຸກວຽກ ແຕ່ວ່າເອົາກັບພໍ່ເຖົ້າເປັນແນວໃດຊະ? ພໍ່ເຖົ້າລາວຂະຫຍັນບໍ່? ດຸບໍ່? ລາວດຸ ລາວຂະຫຍັນ. ເອີ ຄືເຫັນລາວເຮັດຕອນໃດ ຄືວ່າລາວເປັນຄົນດຸຄົນຂະຫຍັນ? ເຄີຍເຫັນລາວຕອນລາວເອົາເມຍລາວ ເມຍລາວໂຕນີ້. ອໍ ເມຍລາວຄົນນີ້. ແມ່ນ. ອໍ ເຫັນລາວຂະຫຍັນເນາະ. ແມ່ນ. ເອີ ເຮັດວຽກເຮັດງານ. ໂອ້ ແມ່ນອີ່ຫຼີບໍ່ແມ່ເຖົ້າ? ອ້າວ ໄປໃສແຫຼະ? ເມືອແລ້ວ ເນາະ ເມືອແລ້ວເນາະ ພີ່ນ້ອງເນາະ. ໂອ້ ແຕ່ກີ້ແຕ່ກ່ອນເຈົ້າຢູ່ກັບເມຍຄົນນີ້ ເຈົ້າກະອັນເຮັດໄຮ່ເຮັດສວນບໍ່ຕຸ? ບໍ່ໄດ້ເຮັດ ໄປເຮັດວຽກແນວອື່ນ. ອໍ ແຕ່ວ່າຫາເງິນໄດ້ແມ່ນບໍ່? ເຮັດນາ ເຮັດນາກໍເຮັດ ນາ ເຮັດນາ. ເອີ ແຕ່ວ່າເຈົ້າແອບເຫັນລາວ ຕອນລາວອັນຢູ່ກັບເພິ່ນຜູ້ນີ້ເນາະ. ໂດຍ. ລາວຄືຂະຫຍັນແທ້ຕິ. ເອີ ສຸດທ້າຍມາຕູ້ເລີກກັນ ກໍຄືແບບຕູ້ກໍເລີຍໄດ້ໄປລົມກັບລາວບັດນີ້ເນາະ ລົມກັບສາວອ້ອຍບັດນີ້ເນາະ. ລາວນີ້ຫຍອກກັບຂ້ອຍຕັ້ງແຕ່ຂ້ອຍບໍ່ທັນປະເມຍພຸ້ນ. ເອົ້າ ແມ່ນບໍ່? ລາວຫຍອກ ລາວວ່າ ຫຍອກແບບໃດ? ຫຍອກແບບໃດ? ບໍ່ ສາວອ້ອຍ ຫຍອກຕູ້ລາວແບບໃດ? ຄືຂະຫຍັນແທ້ບໍ່? ແບບຂ້ອຍມັກໄປຫຼິ້ນເດ້ ຕອນນັ້ນລາວປູກມັນເດ້ ມັກຂໍມັນລາວກິນເດ້. ຂໍມັນນຳເມຍເກົ່າລາວ ຫຼືຂໍນຳລາວ? ແມ່ນ. ອໍ ແລ້ວໄດ້ຫຍອກກັນ. ແລ້ວນີ້ເປັນສວນມັນໝົດເດ້. ໂອ້ ແຕ່ກີ້ແຕ່ກ່ອນເປັນສວນມັນໝົດແທ້ນີ້ເນາະ. ມັນກິນເດ້ ມັນກໍກິນ. ໝົດບ້ານຍັງກິນຢູ່ນີ້ແຫຼະ. ກໍຄືແບບໃຜບໍ່ມີເຂົ້າກໍມາຂໍມັນນຳເຈົ້າໄປກິນເນາະ. ກໍບໍ່ວ່າບໍ່ມີເຂົ້າ ເຂົາຢາກນຳມັນ ມັນນະ ເປັນມັນຕົ້ນໝູກິນເນາະ. ມັນໝູກິນ ມັນ ແຕ່ເຈົ້ານະມາຂໍນຳລາວບໍ່? ແມ່ນ. ເບິດບ້ານມັນໄປລາວ ລາວ. ແມ່ເອີຍ ມາຂໍນຳເຈົ້າເບິດ. ແມ່ເອີຍ ເນາະ. ເອົາ ທີ່ຄືຢູ່ໃກ້ກັນແທ້ຊະ ທີ່ອັນ ອັນທີ່ພໍ່ເຖົ້າເຈົ້າກັບທີ່ເມຍເກົ່າເຈົ້ານີ້ ເພິ່ນເປັນແບບພີ່ນ້ອງກັນບໍ່ ຫຼືວ່າແນວໃດ? ເປັນພີ່ນ້ອງ. ພີ່ນ້ອງດຽວ ນີ້ດິນນີ້ກໍຕິດກັນ ດິນ ມັນເລື່ອງຈິງບໍ່ນີ້ຕູ້? ເພິ່ນເປັນພີ່ນ້ອງກັນແທ້ໆເລີຍບໍ່? ເປັນພີ່ນ້ອງທາງແມ່. ໂອ້ ໂທ້ ພີ່ນ້ອງເອີຍເນາະ ສະແດງວ່າລາວມານີ້ກະເປັນໝູ່ກັນຕົວະນີ້ ເມຍເກົ່າເຈົ້ານະກັບສາວອ້ອຍນີ້. ເມຍເກົ່າລາວກໍເປັນເອື້ອຍຂ້ອຍ. ເປັນເອື້ອຍເດ້ເນາະ ລູກພີ່ລູກນ້ອງ ພີ່ນ້ອງເອີຍເນາະ. ບໍ່ໄດ້ອອກໄປເອົາໝ່ອງໃໝ່ເລີຍນະຕູ້ເນາະ ເອົາເຫງົ້າດຽວກັນເລີຍນີ້ເນາະ. ຫາບ່ອນໃກ້ໆແລ້ວມັນສະບາຍ. ບໍ່ເສຍເງິນເສຍຮອດຫຍັງເດ້. ໂອ້ ພີ່ນ້ອງເອີຍເນາະ ເຫັນໜ້າກັນກັບເມຍເກົ່າ ຊິເວົ້າກັນແບບໃດນີ້ຕູ້? ກໍຫຍອກເຍີ້ຍກັນນີ້ແຫຼະ ຖາມຂ່າວຖາມຄາວ. ບໍ່ຢ້ານເມຍໃໝ່ນ້ອຍໃຈບໍ່? ກໍບໍ່ວ່າຫຍັງດອກ ບໍ່ແມ່ນເຮົາຊິຈິງຈັງເລື່ອງຄວາມເກົ່າຄວາມຫຼັງ. ເປັນເພື່ອນເປັນຫຍັງເປັນມິດກັນທຳມະດາ. ຮັກແພງກັນ. ຄົນບ້ານດຽວກັນນັ້ນນະ. ແບບວ່າເວລາລາວລົມກັບເມຍເກົ່າລາວ ສົມມຸດວ່າໄດ້ເຈີກັນເດ້ຊະ ອັນສາວອ້ອຍ ເພາະວ່າລູກລາວກໍໄດ້ນຳກັນເດ້ ເຈົ້າຊິບໍ່ນ້ອຍໃຈບໍ່? ບໍ່ ລາວຢາກລົມກໍລົມ. ບໍ່ໄດ້ຮ້າຍບໍ່? ບໍ່. ໜ້າຕາເປັນແບບໃດເມຍເກົ່າເຈົ້າຕູ້? ຄ້າຍໆຄືກັນກັບເມຍປັດຈຸບັນນີ້ບໍ່? ກໍຢາກຄື ຄວາມງາມກໍຢາກສ່ຳກັນ ພໍກັນ. ແມ່ນ ແມ່ນໃຊ່. ແຕ່ຜູ້ນັ້ນມັນຢາກສູງໜ້ອຍໜຶ່ງ. ເພິ່ນຜູ້ນີ້ບໍ່ສູງປານໃດເນາະ. ແມ່ນ ແມ່ນໃຊ່. ຮັກແພງກັນເນາະ ບໍ່ໄດ້ຄ່ອຍຜິດຖຽງກັນບໍ່ຕູ້? ເຂົາກໍຖາມຂ່າວຖາມຄາວກັນ. ໂອ້ ພີ່ນ້ອງເອີຍເນາະ ຫຼວງຜູ້ທາງນັ້ນພຸ້ນ ເອົາເຂົ້າໄປມື້ນັ້ນ ໂອ້ ພໍ່ຕູ້ນະແຮງຄັກ ເອົາມາຢູ່ນຳກັນໂລດ ເມຍລາວນະ. ເອົາ ເມຍລາວຄົນແລກບໍ່ໄດ້ລູກເດ້ ລາວວ່າ ເມຍລາວບອກວ່າ ເຈົ້າຈະເອົາເມຍກໍເອົາໂລດ ຂ້ອຍມີລູກໃຫ້ບໍ່ໄດ້ ລາວກໍເລີຍໄປເອົາມາ ບັດເອົາມາແລ້ວກໍໄດ້ລູກຜູ້ໜຶ່ງນຳກັນ ຜູ້ໜຶ່ງຫຼືສອງສາມຄົນ ປະມານນັ້ນແຫຼະ ເຫຼືອຜູ້ດຽວ ເພາະວ່າໄກ່ຫັນເສຍຫັ້ນນະຕູ້ເອີຍ. ຜູ້ຍິງມີລູກໃຫ້ບໍ່ໄດ້ ເພາະວ່າຄົນລາວເທິງນີ້ເຂົາເຈົ້າຢາກມີລູກເນາະ. ຂ້ອຍກໍຢາກມີແລ້ວ ລາວລູກລາວຢາກມີເດ້. ບໍ່ ກໍຢາກມີຄືກັນເນາະເຈົ້າ. ກໍຕ້ອງຢາກມີລູກ ປາກຜູ້ອ້ອນຜູ້ຫຍອກແຟນເນາະ ມັນມີແຕ່ສອງຜົວເມຍກໍເຖົ້າໄປເດ້ ໄປຜູ້ດຽວ. ຍັງ ນັ້ນເນາະ ຖ້າບໍ່ໄດ້ຫຼາຍກໍໄດ້ຈັກຄົນໜຶ່ງກໍດີເນາະ. ບັດເຖົ້າແກ່ມາ ອັນ ພີ່ນ້ອງເອີຍເນາະ ບາງທີລູກກໍເບິ່ງ ບາງຄົນກໍມີລູກຫຼາຍກໍບໍ່ເບິ່ງກໍມີໄດ໋. ແມ່ນບໍ່ຕູ້? 20 30 ຄົນນີ້ກໍເບິ່ງ ບາງທີກໍເບິ່ງພໍ່ເບິ່ງແມ່ບໍ່ໄດ້ກໍມີ ເນາະ. ແຕ່ວ່າກໍຢາກໄດ້ເນາະ ຢາກໄດ້ລູກ ແບບວ່າບໍ່ມີຄົນປາກຄົນເວົ້ານຳ ແບບຄືອັນພໍ່ຕູ້ເພິ່ນນີ້ແຫຼະ ພີ່ນ້ອງເນາະ ແບບວ່າກາງຄືນມາກໍຢູ່ກັນສອງເຖົ້າ ບໍ່ມີໃຜອັນປາກໃຜລົມນຳ ພີ່ນ້ອງເນາະ. ກໍເລີຍວ່າ ຢາກໄດ້ລູກສັກຄົນໜຶ່ງ ກໍມີແຕ່ຮັກສາຕົວເອງຫັ້ນແຫຼະເນາະ ແຕ່ວ່າລອງປົວລອງເບິ່ງເນາະ. ກ່ຽວກັບມົດລູກນີ້ກໍຢາກຍາກແຫຼະ ພີ່ນ້ອງເອີຍເນາະ. ຖ້າມົດລູກບໍ່ດີກໍບໍ່ໄດ້ລູກ ພີ່ນ້ອງເອີຍເນາະ. ຂະໜາດວ່າລາວຍັງບໍ່ໄດ້ກິນຢາຄຸມເລີຍເນາະ ຕູ້ເນາະ ບໍ່ໄດ້ກິນຢາຄຸມເລີຍ ພີ່ນ້ອງເອີຍເນາະ ເມຍລາວກໍໄດ້. ເພາະວ່າເພິ່ນເປັນພີ່ນ້ອງກັນເນາະ ກໍຢາກມີເຊື້ອນີ້ແຫຼະເນາະ ຕູ້ເນາະ. ເມຍຄົນແລກລາວກໍຢາກເປັນຄືກັນນີ້ແຫຼະ ພີ່ນ້ອງນະ. ກິນຢານຳແມ່ ກໍຄືແບບໃຊ້ເວລາຈັກປີນະ ເພິ່ນກິນນະຕູ້ ເພິ່ນຮັກສາຕົວເອງ? 6 ປີດອກ ປະມານອາທິດສອງອາທິດນີ້ມັນກໍດີ. ແມ່ນບໍ່? ໂອ້ ຄືດີແທ້. ຄັນບໍ່ຖືກດີ ຄັນປົວທັນລະດີ. ຊ່ວງນັ້ນບໍ່ທັນກິນໜັກນະ ບໍ່ທັນເຂົ້າໃນ ລູກກໍດີ. ມັນໜັກແລ້ວບໍ່ໄດ້ເດ້ ປົວບໍ່ດີ. ມັນຍິ່ງເປັນໝັນເລີຍເນາະ. ໝັນເລີຍ. ເຈົ້າເລີ່ມເປັນແຕ່ທຳອິດ ໄປຮູ້ສຶກແຕ່ປົວໂລດ. ໂດຍ ໂດຍ ໂດຍ. ໂອ້ ແບບນັ້ນເນາະ ພີ່ນ້ອງເນາະ. ຢາຢ່າງອື່ນກໍມີຢູ່ບໍ່ ສາ ແມ່ເຖົ້າເຈົ້າຫາມາ ແບບວ່າປົວນັ້ນປົວນີ້ນະ ມີແຕ່ຮັກສາມົດລູກນີ້ບໍ່? ມີຢາປະດົງ ປະດົງ ປະດົງຄັນ ປະດົງຄັນ. ແລ້ວກໍ ດີກະປຸງກະເພາະນີ້ມີຢູ່ບໍ່? ບໍ່ມີ. ມີແຕ່ຢາປົວລົງຄາວ. ປົວລົງຄາວ ແລ້ວກໍອັນນັ້ນເນາະ. ມີປາດົງເນາະ. ເກັບຂອງເກັບຫຍັງນະ. ໂອ້ ກໍຄັກແຫຼະຊະ ຜູ້ເຖົ້າຜູ້ແກ່ເພິ່ນມັກເຈັບເສັ້ນເຈັບເອັນເດ້. ຂ້ອຍເຈັບແອວຫວ່າງໜຶ່ງ. ເປັນໄຂ້ບໍ່? ເຊົາ. ໂອ້ ຂ້ອຍວ່າຜີເຮັດ ຂ້ອຍໄປເອົາໝໍ້ໜຶ້ງໝໍ້ຫຍັງມັນມາ ແລ້ວກໍມັນຢູ່ບໍລິສັດພິຈິກາເຂົາ. ເອົາມາເຮັດຫຍັງ? ເອົາມາໄວ້ທີ່ພັກທ້າຍວຽກ. ໂອ້ ອັນຕະລາຍເດ້ຕູ້. ເຮັດແນ່ກໍບໍ່ຮູ້. ກໍພໍ່ເພິ່ນ ແມ່ເພິ່ນຍັງປົວ. ເຮັດທາງຕົວນັ້ນແນ່ ກິນທາງຢາແນ່ ຄືຈະດີນຳຕົວໃດ? ດີນຳຢາບໍ່ຈັກ. ຢາສອງຢ່າງຫັ້ນແຫຼະ ຂອງເຂົາຖືດີມັນຕ້ອງມີນະ. ມີນະ ເຊື່ອບໍ່ລົບຫຼູ່. ແມ່ນ ບໍ່ເຊື່ອກໍບໍ່ລົບຫຼູ່ ກໍຄືວ່າແຫຼະເນາະ ຂອງຕາບໍ່ເຫັນເນາະຕູ້ເນາະ. ເຈົ້າກໍເຮັດໄຮ່ເຮັດນານຳລາວນີ້ບໍ່ຕູ້? ມີໄຮ່ມີນາເຮັດຢູ່ບໍ່ທາງເມຍເຈົ້ານີ້? ມີ ມີແລ້ວ. ມີແຕ່ໄຮ່ ມີແຕ່ໄຮ່ນາ. ເຮັດໄຮ່ເອົາ ປີໜຶ່ງໄດ້ຈັກກະສອບ? ປີກາຍນີ້ໄດ້ປະມານໄດ້ 50-60 ນີ້ແຫຼະ. 50-60 ເປົາ. ແມ່ນ. ໂອ້ ກຸ້ມຢູ່ບໍ່? ບໍ່ກຸ້ມ ດຽວນີ້ກໍອຶດແລ້ວເດ້ ຫາເງິນຊື້ແລ້ວດຽວນີ້. ບໍ່ແມ່ນບໍ່? ເຈົ້າອອກຕ່າງແລ້ວ ເຈົ້າກໍຕ້ອງຫາກິນກັບພໍ່ຕູ້ສອງຄົນແລ້ວບັດ ແມ່ນບໍ່? ເອົາຕູ້ ອັນນັ້ນກໍເຮົາຍັງ ບັດນີ້ເຈົ້າໄປເຮັດກັບເມຍເຈົ້າສອງຄົນບໍ່ບັດນີ້? ເພິ່ນແບ່ງໃຫ້ບໍ່ ຫຼືວ່າແນວ ຫຼືຕ້ອງໄປເຮັດກັບເພິ່ນອີກ? ບໍ່ ຍັງເຮັດນຳກັນ. ເຈົ້າ ເຮັດໄຮ່ຍັງເຮັດນຳກັນ ແຕ່ວ່າເຮັດກິນມັນ ເຮັດກິນຫ່າງກັນແລ້ວ. ເອົ້າ ເພາະວ່າຍ້າຍອອກມາຢູ່ພີ້ແລ້ວເນາະ. ແມ່ນ. ບັດໄດ້ເຂົ້ານີ້ກໍແບ່ງກັນແລ້ວບັດນີ້ເນາະ. ຫຼືວ່າຊິເອົາມ້ຽນຢູ່ພຸ້ນຄືເກົ່າບໍ່? ໄດ້ເຂົ້າກໍເອົາໄວ້ຢູ່ເຮືອນເຂົາຫັ້ນແຫຼະ. ເວລານັ້ນເຮົາກໍໄປຕຳເອົາຢູ່ພຸ້ນບໍ່? ແມ່ນ. ຕຳຫຼືສີຄູ່ມື້ນີ້? ສີ. ບໍ່ມີລົດກໍສີເອົາ. ເທື່ອກໍເຫັນແບບ ເຫັນເຂົາໄປສີກໍ ຝາກເຂົາເຈົ້າ. ແມ່ນ. ອໍ ລົດໄຖກໍບໍ່ມີ. ບໍ່ ເຈົ້າຂີ່ລົດຫຍັງຊະຄູ່ມື້ນີ້? ກັບເມຍເຈົ້ານີ້ນະ? ໄປຕະຫຼາດກໍຍ່າງເອົາແຫຼະ ບໍ່ມີລົດ ລົດຈັກກໍບໍ່ມີ. ທຳມະຊາດ ພໍ່ແມ່ປັນໃຫ້. ຍ່າງໄປເລີຍ. ໄປເຊໂປນເດ້ຊະ ຢືມບໍ່? ມີແຕ່ຍ່າງເອົາ. ຍ່າງເອົາບໍ່? ເຊໂປນກັບຕະຫຼາດອັນນີ້ກໍຮອດພຸ້ນແລ້ວ. ອໍ ຄິດວ່າເຈົ້າມີລົດມີລາງຂີ່ກັບເມຍເຈົ້າຊະດອກ. ບໍ່ມີເນາະ. ກັບເມຍເຂົາມີຄັນໜຶ່ງ ໄປ ໂຄລາ. ເພາະຕອນນັ້ນສ້າງສານຳກັນເລີຍກັບເມຍເນາະ. ເອົາເມຍອັນຄົນແລກນະ ຄືແບບມີເຮືອນໃຫ້ເພິ່ນຫຼັງໜຶ່ງບໍ່? ເອົາໃຫ້ລູກຊ້ຳເນາະ ມາສ້າງກັບເມຍໃໝ່ບັດນີ້ເນາະ. ຄືເລີ່ມຕົ້ນໃໝ່ກໍຄືຫຼັງນີ້ແຫຼະພີ່ນ້ອງເນາະ ຄືທີ່ເຫັນນີ້ແຫຼະ. ເບິດເທົ່າໃດຕູ້ ເຮັດໄປນີ້? ໂດຍ. ກໍ 2 ລ້ານໜຶ່ງເລີຍເນາະ ກໍຈ້າງ. ອ້າຍເຮົາເຮັດໃຫ້ ບໍ່ແມ່ນລາວຊິ ເຮັດຈ້າງ ກໍບໍ່ແມ່ນ ລາວເຮັດໃຫ້ແລ້ວກໍເອົາໃຫ້ລາວ ຕາມຊ່ອຍເນາະ. ແລ້ວກໍເລື່ອງຈ້າງເຂົາຢາກໄດ້ຫຼາຍ. ລາວເຮັດເປັນຫ້າງໃຫ້ເດ້ນີ້ ຕັ້ງເສົາຂຶ້ນ ແລ້ວກໍໃສ່ເສັ້ນ ຫ້ອງເທົ່ານັ້ນ. ຜ້າແພເຮົາຫາເອງກໍພໍກະເປົາ. ຫາເຮົາເອງ ໄມ້ອັນນີ້ນະ ເຈົ້າໄປຫາມາເອງເນາະ. ເຈົ້າທີ່ວ່າພາກແລກມາເອງເນາະ. ກໍດີເດ້ພີ່ນ້ອງເອີຍເນາະ ລາວຫາຍັງຫາເຮັດນັ້ນເຮັດນີ້ນະພີ່ນ້ອງເອີຍເນາະ. ອັນພວກຕົ້ນເສົາຕົ້ນຫຍັງນີ້ ເຈົ້າກໍໄປອັນນັ້ນມາເອງບໍ່ຕຸ? ເສົານີ້ຂ້ອຍໄປຕັດ. ໂອ້ ຈ້າງລົດໄຖເຂົາ 600,000. ໂອ້ ສ່ຳນີ້ກໍພໍຢູ່ແລ້ວເນາະ ສອງຄົນໜຶ່ງເນາະ. ບໍ່ພໍກໍຈຳເປັນແລ້ວ. ມັນກໍເຮັດແນວໃດຊະ ເຮົາບໍ່ມີເນາະຕູ້ ກໍຈຳເປັນແລ້ວ. ຕັ້ງຕົ້ນຕັ້ງໂຕໃໝ່. ເລີ່ມຕົ້ນໃໝ່ແລ້ວ ເລີ່ມຕົ້ນຊີວິດໃໝ່ແລ້ວ. ຈັກໜ້ອຍມີລູກໄປນີ້ແຮງຄັກແລ້ວ. ເຮົາມີຜູ້ໜຶ່ງ ອາຍຸປະມານ 16 ປີຄືກັນ ເມຍລາວ ອາຍຸສ່ຳເຈົ້າແຫຼະ ຜູ້ຊາຍກໍໄດ້ 60 ປາຍ ຫວ່າງ 60 ປາຍ ລູກສອງ. ຜູ້ຊາຍ ຮັກແພງກັນດີເດ້. ຜູ້ຊາຍນີ້ລະດັບ 70 ລົງມານີ້ຍັງໄດ້ລູກ. ຕາມຮຽນມາ ຜູ້ຍິງນີ້ກໍຢຸດແລ້ວ. ໂອ້ ຜູ້ຍິງສຸດເລືອດແລ້ວສ່ຳນັ້ນເນາະ. ໃຊ່ ຍັງໄດ້ ຫຼາຍຄົນກັນໝົດ. ຜູ້ຊາຍຍັງໄດ້ ຜູ້ຍິງນີ້ ມັນບໍ່ເປັນພະຍາດ ຂັ້ນຕ່ຳນີ້ປະມານ 40. 40 ລົງມາ ຄະແນນເລີຍ 50 ຂຶ້ນໄປແລ້ວຈົບ ຄືຈົບເລີຍ. ຍັງໄດ້ສ່ຳນັ້ນນະ. ແຕ່ວ່ານ້ອງເພິ່ນກໍຍັງອັນນ່າ ຫາກໍ 16 ປີເນາະຕູ້ເນາະ. ກໍຍັງມີໂອກາດໄດ້ຢູ່ ຄັນແນວວ່າລາວຮັກສາຄືທີ່ເວົ້າຫັ້ນແຫຼະ ເຈົ້າກໍມີໂອກາດຊິໄດ້ລູກນ້ອຍຢູ່ດອກເນາະ. ຢາກມີລູກ ຢາກມີທາຍາດ ພີ່ນ້ອງເອີຍເນາະ. ເຮັດແນວໃດຊະເນາະ ມີເມຍກໍຕ້ອງຢາກມີລູກເນາະຕູ້. ບໍ່ມີໝູ່ປາກໝູ່ເວົ້າໄດ໋ເນາະ. ເຈົ້າກໍເຄີຍເມືອບ້ານຢູ່ບໍ່? ນັບແຕ່ອອກຈາກບ້ານບໍ່ໄດ້ເຄີຍເມືອເລີຍ. ຈັກປີແລ້ວ? ໂອ້ຍ ແຕ່ 73. ອະໂທ ບໍ່ໄດ້ບ້ານເລີຍ. ດົນແລ້ວເນາະ. ພໍ່ແມ່ຕາຍປະໝົດ ມາທະຫານແຕ່ນ້ອຍ. ມີພີ່ນ້ອງຢູ່ບໍ່? ມີພີ່ນ້ອງ. ເຂົາບໍ່ຖາມຫາບໍ່ດຽວນີ້? ບໍ່ຮູ້ເລີຍ ເຂົາບໍ່ຮູ້ຖາມແລ້ວ ເຂົາວ່າຕາຍແລ້ວ. ຫຼາຍຄົນແລ້ວ ເຂົາແຈກເຂົ້າແລ້ວ ໄປແບບຂ້ອຍ ບາງຄົນ. ແມ່ນ ເມື່ອກ່ອນນະ ເຮົາຕາມຫາຍາດຢູ່ ຕາມຫາຍາດຢູ່ໃນເຟສບຸກນີ້ແຫຼະ ຄືແບບເຮົາເຮັດລາຍການນີ້ແຫຼະ. ບາງຄົນກໍແຊັດມາ ອັນວ່າຢາກໃຫ້ຕາມຫາຍາດຕິພີ່ນ້ອງໃຫ້ແດ່ ຊື່ນັ້ນຊື່ນີ້. ບາງຄົນກໍໄປ 20 30 ປີ 40 ປີ ແບບນີ້ນະ ຕູ້ ຄືເຈົ້ານີ້ແຫຼະ. ກໍເລີຍວ່າ ບາງຄົນກໍເຈີ ບາງຄົນກໍວ່າແຈກເຂົ້າຕາມຫາ ພີ່ນ້ອງ ແຈກເຂົ້າຫາໂນ່ນນີ້ນັ້ນ ບາງຄົນກໍໄດ້ເນາະ. ອັນນີ້ກໍເຂົາເຈົ້າກໍຄິດວ່າເຈົ້າເສຍແລ້ວບາດນີ້. ແຈກຮ້ອຍ ຫຼາຍຄົນຢູ່ບ້ານເຂົາແຈກເຂົ້າແບບນີ້ ແຕ່ວ່າເຂົາຄືນ ເຂົາຄືນເມືອ. ພີ່ນ້ອງເຈົ້າຫຼາຍຄົນບໍ່? ຫຼາຍ ພີ່ນ້ອງຫຼາຍ. ໂອ້ ເຈົ້າເປັນຄົນທີເທົ່າໃດຕູ້? ຂ້ອຍເປັນຄົນຜູ້ທີສາມ. ຜູ້ທີສາມ. ຢູ່ໃນເຮືອນມີສີ່ຄົນລູກ. ຕາຍໝົດ. ສອງຄົນນັ້ນເຂົາໃຫຍ່ແລ້ວ ເຂົາໄປກ່ອນ ໄປເປັນທະຫານກ່ອນ ພໍ່ແມ່ຕາຍປະແຕ່ນ້ອຍ. ປ້າເອົາໄປລ້ຽງ. ໂດຍ. ຜູ້ໃຫຍ່ໃຫຍ່ແລ້ວໄປ ຜູ້ໃຫຍ່ແລ້ວໄປ ພໍ່ແມ່ຕາຍປະໝົດ. ໂອ້ ຄົນກຳພ້ອຍ. ໂດຍ ໂດຍ ອອກແຕ່ບ້ານເລີຍ ເຈົ້າກໍໄດ້ເນາະ. ເຮົາບໍ່ໄດ້ ຂ້ອຍໃຫຍ່ຜູ້ຄວບຄົນ ແລ້ວຂ້ອຍໄປນຳພະນັກງານຂົນຂວາຍ ເຂົາລົງຂົນຂວາຍ. ເຮົາບໍ່ໄດ້ກັບບ້ານກັບຊ່ອງຊ້ຳ. ບໍ່ໄດ້ກັບເລີຍ. ມາຕັ້ງຫຼັກປັກຖານຢູ່ບ້ານພີ້ເນາະ ກັບເມຍນີ້ແຫຼະ ຄົນປັດຈຸບັນພີ່ນ້ອງເນາະ. ທາງເມຍພໍ່ຕູ້ນ້ອຍພີ່ນ້ອງເນາະ ເມຍຊື່ອ້ອຍ ຜົວຊື່ນ້ອຍເນາະ ແມ່ນແລ້ວຫວາ? ກໍໃຊ້ຊີວິດຢູ່ນຳກັນລຳບາກຢູ່ບໍ່? ມີເມຍອາຍຸນ້ອຍກວ່າ. ກໍບໍ່ລຳບາກ ກໍມີຄວາມສຸກ ເພາະວ່າຄວາມເຂົ້າໃຈກັນ. ມັນຖືກກັບເພງອັນນັ້ນໄດ໋ຕູ້ ເພງອີ່ຫຍັງ? ເອົາ ທີ່ອັນ ພອນສັກ ສົມແສງ ເອີ ບໍ່ແມ່ນ ມີເມຍເດັກ. ຈະຮ້ອງໄດ້ບໍ່? ໂອ້ຍ ສຸດບໍ່ໄດ້. ລອງເບິ່ງດູ ຮ້ອງໃຫ້ເມຍຟັງລອງເບິ່ງດູ. ບໍ່ເອົານະ. ເອົາ ລອງເບິ່ງ. ບໍ່ໄດ້ເດ້ ກໍຜິດໃຈເພິ່ນ ເມຍເພິ່ນຮ້ອງເພງໃຈ. ຜິດບໍ່? ຜິດບໍ່ນ້ອຍ? ບໍ່ລອງ. ບໍ່ແຕ່ງ. ຢູ່ນຳກັນກໍເຄີຍອັນຮ້າຍກັນຢູ່ບໍ່ ຈ້ານ້ອງອ້ອຍ? ບໍ່ໄດ້ຮ້າຍຕູ້ບໍ່? ບໍ່. ໂອ້ ເຫັນລາວ ເບິ່ງລາວກໍຊິໃຈດີຢູ່ເນາະ ເມຍເຈົ້າເນາະ. ຄົນທຳມະດານະ ຄົນແບບລຽບງ່າຍ. ຢູ່ງ່າຍກິນງ່າຍ. ບໍ່ ບໍ່ໄດ້ມັກໄປທ່ຽວໄປຫຍັງບໍ່? ທ່ຽວກໍທ່ຽວແລ້ວແຖວບ້ານ. ເອີ ຄືແບບຫາໝູ່ຫາຄູ່ແລ້ວເນາະ. ເອີ ເປັນນຳໝູ່ນຳຄູ່. ໂດຍ ຜູ້ຍິງບ້ານໆ ພີ່ນ້ອງເນາະ ແບບວ່າແບບເປັນສາວໃນໝູ່ບ້ານນີ້ແຫຼະ ພີ່ນ້ອງເອີຍເນາະ. ກໍຄືແບບລາວເຄີຍຄົບອັນນ່າ ຜູ້ບ່າວຢູ່ບໍ່ຊະ? ບໍ່. ບໍ່ເຄີຍເລີຍບໍ່? ພໍ່ຕູ້ຄົນແລກເລີຍບໍ່? ອໍ ກໍຄືແບບເຫັນລາວແລ້ວກໍຄືແບບຖືກໃຈເລີຍເນາະ. ໂອ້ ພີ່ນ້ອງເອີຍເນາະ ທາງພໍ່ຕູ້ນ້ອຍນີ້ກໍບໍ່ແມ່ນທຳມະດາ ພີ່ນ້ອງເນາະ. ເປັນຄົນແບບມີສະເໜ່ຜູ້ໜຶ່ງເດ້ ພີ່ນ້ອງເອີຍເນາະ. ຜູ້ສາວມັກ ພີ່ນ້ອງເອີຍເນາະ. ຄົນແລກກໍ 16 15 ໃຊ່ບໍ່ຈັກ ເມຍຄົນແລກ. ລຸ້ນດຽວກັນໝົດ. ລຸ້ນດຽວກັນເລີຍ. 45 ຜົວເມຍກໍເປັນພີ່ນ້ອງກັນ. ຕອນນັ້ນອາຍຸພໍ່ຂ້າກໍ 30 ປາຍ. 30 ປາຍເນາະ. 16 ປີ 15 ປີ ເນາະ. ເອົາ ເຮັດແນວໃດຊະເນາະ ບຸນວາສະໜາເພິ່ນເນາະ ພີ່ນ້ອງເນາະ. ກໍດີມຸກດີໃຈນຳເນາະ ທາງຕູ້ເພິ່ນເນາະ ເພິ່ນກໍໄດ້ສ້າງຄອບຄົວໃໝ່ ພີ່ນ້ອງ ສ້າງຄອບຄົວໃໝ່ ເລີ່ມຕົ້ນໃໝ່ແຫຼະ ມາຢູ່ພີ້ແຫຼະເນາະ. ກະວ່າຊິ ຊິບໍ່ກັບບ້ານເຮົາເລີຍບໍ່? ແບບບ້ານເກີດບ້ານຫຍັງຫັ້ນແຫຼະ. ບໍ່ໄດ້ກັບ. ສີທາບໍ່ແມ່ນເພິ່ນຂາຍເບິດແລ້ວບໍ່ຈັກ ຈົກມ້ຽນໃຫ້. ກໍບໍ່ຮູ້ແລ້ວ ແຕ່ສະໄໝພວກເຂົ້າປ່າເຂົ້າດົງ ຍິງ ເປັນຫຍັງຄືບໍ່ຢາກເມືອບ້ານຕູ້? ຈັ່ງບໍ່ຢາກ ມັນເຮີນຫ່າງຫຼາຍປີຫຼາຍແລ້ວ ບໍ່ຄິດຢາກເມືອເລີຍ. ອໍ ບັນຫາໜຶ່ງ ບັນຫາສອງກໍພໍ່ແມ່ເຮົາກໍຕາຍປະໝົດ ມີແຕ່ພີ່ນ້ອງ. ເອົາ ຍາດຕິພີ່ນ້ອງຫັ້ນແຫຼະ ບາງທີເພິ່ນອາດຊິແບບ ຍັງປ້າຍັງລູກ ບໍ່ຄິດຢາກເມືອ. ພີ່ນ້ອງເຮົາ ຍັງມັນຍາກ ເງິນຄຳ ເມືອເສຍເງິນເສຍຄຳກໍບໍ່ໄດ້ມີນະ ກໍເລີຍ ຢູ່ພີ້ພໍເນາະ ຢູ່ພີ້ພໍຢູ່ ແລ້ວກໍຢູ່ໄປເນາະ ຢູ່ນຳລູກນຳເມຍໄປ. ປີນີ້ປູກຢູ່ບໍ່ ອັນມັນ? ປູກ ປູກແລ້ວ. ປູກແລ້ວຮຽບຮ້ອຍ. ປູກແລ້ວນີ້ເນາະ ທຸກຄົນເນາະ ປູກແລ້ວ ສວນເນາະ. ໄດ້ຫຼາຍບໍ່ປີນີ້ຕູ້? ຈັກລ້ານ? 7 ລ້ານ. 7 ລ້ານ ຫຼຸບຫຼາຍເນາະ. ຊາດແຕ່ເກົ່າຍັງວ່າມັນໄດ້ລາຄາເດ້ເນາະ. ລົງທຶນ 4 ລ້ານ. ລົງທຶນ 4 ລ້ານ ໄດ້ມາ 7 ລ້ານ. ໂອ້ ກໍຫັກອອກໄປ. ແຕ່ກໍເຮັດຢູ່ບໍ່ຢູ່ລະ ຕາມອອກງານ. ແມ່ນໆ ຢູ່ ເພາະວ່າຫຼາຍຄົນເພິ່ນກໍຈົ່ມຢູ່ພີ່ນ້ອງເນາະ ວ່າມັນປີນີ້ລາຄາແບບຕົກແຮງ ບໍ່ວ່າຊິຢູ່ໄທກໍຕ່ຳຄືກັນ ກັນເບິດພີ່ນ້ອງເນາະ. ລາຄາມັນປີນີ້ແບບໃຜອົດໄດ້ກໍບໍ່ຕ້ອງຖອນ ດີທີ່ສຸດ. ແຕ່ວ່າຄືວ່າແຫຼະເນາະ ບໍ່ມີເງິນເນາະ ແຕ່ລະຄົນເນາະ ກໍຕ້ອງຖອນຫັ້ນນະ. ທີ່ຄືຊິຫຼາຍຢູ່ ທີ່ເມຍເຈົ້າເນາະ ຫຼາຍຢູ່ບໍ່ທີ່ດິນ? ແຕ່ເກົ່າຫັ້ນຫຼາຍ ແຕ່ໝົດພີ່ນ້ອງເອົາ. ອໍ ແບ່ງກັນບໍ່? ແມ່ນ. ອໍ ຍັງແຕ່ໂຕນີ້ແຜນ. ອັນນີ້ຄືແບບໝ່ອງປຸກນີ້ກໍເປັນຂອງພໍ່ເຖົ້າເຈົ້າເນາະ? ທາງເລີ່ມຕົ້ນປູກມາວິ ມັນລະຮອດຫ້ອງ ຫ້ອງນ້ຳ. ໂອ້ ກໍຍັງໄຄຢູ່ເດ້ ມີທີ່ມີຫຍັງຫັ້ນເນາະ ພີ່ນ້ອງ ທຳມາຫາກິນເນາະ ບ່ອນລາວປຸກເຮືອນນີ້ຍັງເປັນຂອງເມຍລາວຫັ້ນແຫຼະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ເລື່ອງລາວຂອງພໍ່ຕູ້ນ້ອຍກັບນ້ອງອ້ອຍ ພີ່ນ້ອງເນາະ ກໍຊິປະມານນີ້ແຫຼະ ພີ່ນ້ອງເນາະ. ຄັ້ງແລກບໍ່ຕູ້ເຈົ້າອອກກ້ອງ? ແມ່ນແລ້ວ ຄັ້ງແລກ. ເມຍເຈົ້ານີ້ອອກຈັກສອງແລ້ວບໍ່? ສອງເທື່ອແລ້ວບໍ່? ສອງເທື່ອແລ້ວ ແຕ່ຕອນນັ້ນຫັ້ນບ່າວລັດລາວມາສຳພາດ. ບ່າວລັດ. ບໍ່ແມ່ນທີມງານເຈົ້າ ບໍ່? ລັດໃດບັດ? ລາວເປັນຄົນເມືອງນາບອງ. ຊື່ລັດ. ເປັນຄົນບ້ານນາບໍ? ມາເຮັດເກີດທີ່ເຈົ້າ. ບໍ່? ນາບໍ. ລາວທີມງານ. ແມ່ນ. ເມື່ອວານນີ້ທີມງານເຮົາວ່າສອງຄລິບເນາະ ທີ່ເຈົ້າອອກໄປ. ໄປໃນເທື່ອດຽວນີ້ ຄັ້ງແລກເນາະ. ຕື່ນເຕັ້ນບໍ່ຕູ້? ກໍທຳມະດາ. ເຮົາຄິດແລກໆ ເຮົາຄິດວ່າຜົວລາວຊິອາຍຸປະມານ 70 ປີບໍ່ ແຕ່ກໍໃກ້ແລ້ວໃດ໋ພີ່ນ້ອງເນາະ ທາງຕູ້ນ້ອຍໃກ້ຊິຮອດແລ້ວເນາະ ອີກປະມານ 5 ປີພີ່ນ້ອງ ກໍຊິໄດ້ 70 ແລ້ວເນາະ. ແຕ່ເຈົ້າກໍບໍ່ໄດ້ມີພະຍາດລະຫວາຕູ້ ແຕ່ວ່າແຂງແຮງດີລະຫວາ? ໂອ້ ບໍ່ເຄີຍເຈັບ ເຄີຍເຈັບ. ແຂງແຮງເນາະ. ແຕ່ມັນ ການກິນການຢູ່ມັນບໍ່ໄດ້ບຳລຸງ ວຽກເມື່ອຍ. ແມ່ນແຫຼະ ມັນກໍຕາມອາຍຸພ້ອມແຫຼະເນາະ. ນ້ຳ ຊຸມເຈົ້າກິນນ້ຳຢູ່ໃສສາຕູ້? ນ້ຳຫ້ວຍນ້ຳຮ່ອງນະບໍ່ ຫຼືວ່າ ໄປຕັກນ້ຳຮ່ອງເອົາ. ນ້ຳຮ່ອງ ນ້ຳຂຸ່ນ ນ້ຳສ້າງ. ນ້ຳມັນອອກບໍ່? ເຂົາເຮັດເປັນໜອງ ແລ້ວມັນມີບໍ່ເດ້. ນ້ຳມັນອອກບໍ່? ມັນອອກ ໃຕ້ດິນເຂົາຕັນໄວ້ ຄືແຕ່ກີ້ແຕ່ກ່ອນແຫຼະເນາະ. ເຂົາໃສ່ທໍ່ບັດ. ໂອ້ ນ້ຳໃຊ້ແລ້ວ ຄືຊິສະອາດເນາະ. ໂອ້ ພີ່ນ້ອງເອີຍເນາະ ກິນນ້ຳແບບວ່າທຳມະຊາດນີ້ເນາະ ໄປຫາເອົາແລ້ວກໍມາກິນ ພີ່ນ້ອງເອີຍເນາະ. ແຕ່ກີ້ນະເນາະ ບໍ່ວ່າຊິຢູ່ເຂດໃດກໍມີແຕ່ກິນນ້ຳຄືອັນສາວອ້ອຍເວົ້ານີ້ແຫຼະ ພີ່ນ້ອງ ເປັນນ້ຳອອກບໍ່ແຫຼະ ນ້ຳຈາກທຳມະຊາດຫັ້ນແຫຼະເນາະ. ແຕ່ວ່າຄຸມື້ນີ້ມັນມີໂຮງງານຜະລິດນ້ຳເນາະຕູ້ເນາະ ບາງຄົນກໍກິນນ້ຳອະນາໄມຫັ້ນນະ ພີ່ນ້ອງເອີຍເນາະ. ບາງຄົນກໍຄືຢູ່ເຂດນອກແບບນີ້ ບາງທີເພິ່ນບໍ່ໄດ້ເອົາມາສົ່ງເນາະ ເຮົາກໍກິນຕາມທຳມະຊາດເຮົາເນາະ. ສອງມາມັນກໍບໍ່ມີເງິນ. ແມ່ນ ບວກກັບເງິນພ້ອມຫັ້ນແຫຼະ. ສຳຄັນບໍ່ມີເງິນ ຍາກຢູ່ເດ້. ຢາກກິນນ້ຳສະອາດເນາະ. ເອີ ກໍພໍໄດ້ ຄັນວ່າມີເງິນນີ້ພໍໄດ້ໄປຊື້ ໄດ້ລົດຈັກລົດຫຍັງ. ເຮົາບໍ່ມີເງິນຕົວສຳຄັນ. ໂດຍ. ເຂົ້າໄປຊື້ ນ້ຳໄປຊື້ ເອົາເຂົ້າກ່ອນ. ສຳຄັນເດ້ເຂົ້າເນາະ. ເອົາເຂົ້າເດ້. ຍັງເຫຼືອສ່ຳນີ້ບໍ່ເຂົ້າເຈົ້ານະ? ນັ້ນແຫຼະ. ເອີ ຊິໃຫ້ຢູ່ຖົງໜຶ່ງ ຢູ່ລົດພຸ້ນຕູ້ເອີຍ. ຂອບໃຈຫຼາຍ. ໂດຍ ໂດຍ ດຽວໃຫ້ເມຍເຈົ້າໄປເອົາກໍໄດ້ ເອົາໝ່ອງເຮືອນນັ້ນນະ ເຮືອນສາວຄຳພຸ້ນ ເຂົາຈອດລົດຢູ່ພຸ້ນເນາະ. ເອົາ ດຽວຈັ່ງວ່າກັນໃໝ່ນະຕູ້ເນາະ. ຢູ່ດີມີແຮງນະຕູ້ເດີ ຮັກແພງກັນດົນໆເດີ. ໂດຍ ໂດຍ ໄປເດີນ້ອງອ້ອຍເດີ. ເອົາ ສະບາຍດີເດີ. ໄປຕູ້ ໄປ ສະບາຍດີເດີພີ່ນ້ອງເດີ.